ອານິສົງໃນການຟັງຄຳຕະຖາຄົດ 13 ພະສູດ. ໜຶ່ງ, ຟັງເນືອງໆ ຄອງປາກຂຶ້ນໃຈ ແທງຕະຫຼອດດ້ວຍດີດ້ວຍຄວາມເຫັນ. ພິກຂຸທັງຫຼາຍ, ອານິສົງສີ່ປະການແຫ່ງທຳທັງຫຼາຍ ທີ່ບຸກຄົນຟັງເນືອງໆ ຄອງປາກຂຶ້ນໃຈ ແທງຕະຫຼອດດ້ວຍດີດ້ວຍຄວາມເຫັນ ອັນບຸກຄົນຍ່ອມຫວັງໄດ້. ອານິສົງສີ່ປະການເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ຍ່ອມສຶກສາຮ່ຳຮຽນທຳ ຄື ສຸດຕະ, ເຄຍຍະ, ເວຍຍາກະລະນະ, ຄາຖາ, ອຸທານ, ອິຕິວຸດຕະກະ, ສາຕະກະ, ອັບພູຕະທຳມະ, ເວທັນລະທຳມະເຫຼົ່ານັ້ນ ເປັນທຳອັນພິກຂຸນັ້ນຟັງເນືອງໆ ຄອງປາກຂຶ້ນໃຈ ແທງຕະຫຼອດດ້ວຍດີດ້ວຍຄວາມເຫັນ. ເຈົ້າມີສະຕິຫຼົງລືມເມື່ອກະທຳກາລະ, ຫຼົງລືມສະຕິເວລາຕາຍ, ຍ່ອມເຂົ້າເຖິງເທບນິກາຍໝູ່ໃດໝູ່ໜຶ່ງ. ບົດແຫ່ງທຳທັງຫຼາຍ ຍ່ອມປາກົດແກ່ເຈົ້າຜູ້ມີຄວາມສຸກໃນພົບນັ້ນ. ສະຕິບັງເກີດຂຶ້ນຊ້າ, ແຕ່ສັດນັ້ນຍ່ອມເປັນຜູ້ບັນລຸຄຸນວິເສດໄດ້ຢ່າງໄວວາ. ພິກຂຸທັງຫຼາຍ, ນີ້ອານິສົງປະການທີໜຶ່ງແຫ່ງທຳທັງຫຼາຍ ທີ່ບຸກຄົນຟັງເນືອງໆ ຄອງປາກຂຶ້ນໃຈ ແທງຕະຫຼອດດ້ວຍດີດ້ວຍຄວາມເຫັນ ອັນບຸກຄົນຍ່ອມຫວັງໄດ້. ອີກປະການໜຶ່ງ, ພິກຂຸຍ່ອມສຶກສາຮ່ຳຮຽນທຳ ຄື ສຸດຕະ, ເວທັນລະທຳເຫຼົ່ານັ້ນ ເປັນທຳອັນພິກຂຸນັ້ນຟັງເນືອງໆ ຄອງປາກຂຶ້ນໃຈ ແທງຕະຫຼອດດ້ວຍດີດ້ວຍຄວາມເຫັນ. ເຈົ້າມີສະຕິຫຼົງລືມເມື່ອທຳກາລະ, ຍ່ອມເຂົ້າເຖິງເທບນິກາຍໝູ່ໃດໝູ່ໜຶ່ງ. ບົດແຫ່ງທຳທັງຫຼາຍ ຍ່ອມບໍ່ປາກົດແກ່ເຈົ້າຜູ້ມີຄວາມສຸກໃນພົບນັ້ນເລີຍ. ແຕ່ພິກຂຸຜູ້ມີລິດເຖິງຄວາມຊຳນານແຫ່ງຈິດສະແດງທຳແກ່ເທບບໍລິສັດ, ເຈົ້າມີຄວາມປະລິວິຕົກຢ່າງນີ້ວ່າ, ໃນການກ່ອນເຮົາໄດ້ປະພຶດພົມມະຈັນໃນທຳວິໄນໃດ, ນີ້ຄືທຳວິໄນນັ້ນ. ສະຕິບັງເກີດຂຶ້ນຊ້າ, ແຕ່ວ່າສັດນັ້ນຍ່ອມບັນລຸຄຸນວິເສດໄດ້ຢ່າງໄວວາ. ພິກຂຸທັງຫຼາຍ, ບຸລຸດຜູ້ສະຫຼາດຕໍ່ສຽງກອງ, ເຂົາເດີນທາງໄກແລ້ວ ໄດ້ຍິນສຽງກອງ, ເຂົາບໍ່ຄວນມີຄວາມສົງໄສ ຫຼື ລັງເລວ່າ ນີ້ແມ່ນສຽງກອງ ຫຼື ບໍ່ແມ່ນໜໍ. ໂດຍທີ່ແທ້ເຂົາຈະເຖິງຄວາມຕົກລົງໃຈວ່າ ນັ້ນຄືສຽງກອງແນ່ນອນ. ສັນໃດພິກຂຸກໍສັນນັ້ນເໝືອນກັນ, ຍ່ອມສຶກສາຮ່ຳຮຽນທຳ, ຍ່ອມບັນລຸຄຸນວິເສດໄດ້ຢ່າງໄວວາ. ພິກຂຸທັງຫຼາຍ, ນີ້ອານິສົງປະການທີສອງແຫ່ງທຳທັງຫຼາຍທີ່ບຸກຄົນຟັງເນືອງໆ ຄອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍຄວາມເຫັນ ອັນບຸກຄົນຍ່ອມຫວັງໄດ້. ອີກປະການໜຶ່ງ, ພິກຂຸຍ່ອມສຶກສາຮ່ຳຮຽນທຳ ຄື ສຸດຕະ, ເວທັນລະທຳເຫຼົ່ານັ້ນ ເປັນທຳອັນພິກຂຸນັ້ນຟັງເນືອງໆ ຄອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍຄວາມເຫັນ. ເຈົ້າມີສະຕິລືມຫຼົງ ເມື່ອທຳກາລະຍ່ອມເຂົ້າເຖິງເທບນິກາຍໝູ່ໃດໝູ່ໜຶ່ງ. ບົດແຫ່ງທຳທັງຫຼາຍຍ່ອມບໍ່ປາກົດແກ່ເຈົ້າຜູ້ມີຄວາມສຸກໃນພົບນັ້ນເລີຍ. ທັງພິກຂຸຜູ້ມີລິດເຖິງຄວາມຊຳນານແຫ່ງຈິດ ກໍບໍ່ໄດ້ສະແດງທຳແກ່ເທບບໍລິສັດ, ແຕ່ເທບພະບຸດຍ່ອມສະແດງທຳແກ່ເທບບໍລິສັດ. ເຈົ້າມີຄວາມຄິດຢ່າງນີ້ວ່າ, ໃນການກ່ອນເຮົາໄດ້ປະພຶດພົມມະຈັນໃນທຳວິໄນໃດ, ນີ້ຄືທຳວິໄນນັ້ນເອງ. ສະຕິບັງເກີດຂຶ້ນຊ້າ, ແຕ່ວ່າສັດເຫຼົ່ານັ້ນຍ່ອມບັນລຸຄຸນວິເສດໄດ້ຢ່າງໄວວາ. ພິກຂຸທັງຫຼາຍ, ບຸລຸດຜູ້ສະຫຼາດຕໍ່ສຽງສັງ, ເຂົາເດີນທາງໄກແລ້ວ, ໄດ້ຍິນສຽງສັງແລ້ວ, ເຂົາບໍ່ຄວນມີຄວາມສົງໄສ ຫຼື ລັງເລວ່າ ນີ້ແມ່ນສຽງສັງ ຫຼື ບໍ່ແມ່ນໜໍ. ໂດຍທີ່ແທ້ເຂົາຈະເຖິງຄວາມຕົກລົງໃຈວ່າ ນັ້ນຄືສຽງສັງແນ່ນອນ. ສັນໃດພິກຂຸກໍສັນນັ້ນເໝືອນກັນ, ຍ່ອມສຶກສາຮ່ຳຮຽນທຳ, ຍ່ອມບັນລຸຄຸນວິເສດໄດ້ຢ່າງໄວວາ. ພິກຂຸທັງຫຼາຍ, ນີ້ອານິສົງປະການທີສາມ ແຫ່ງທຳທັງຫຼາຍທີ່ພິກຂຸຟັງເນືອງໆຂອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍຄວາມເຫັນ ອັນບຸກຄົນຍ່ອມຫວັງໄດ້. ອີກປະການໜຶ່ງ, ພິກຂຸຍ່ອມສຶກສາຮ່ຳຮຽນທຳຄືສຸດຕະ ເວທັນລະ ທຳເຫຼົ່ານັ້ນ ເປັນທຳອັນພິກຂຸນັ້ນຟັງເນືອງໆຂອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍຄວາມເຫັນ. ເຈົ້າມີສະຕິລືມຫຼົງເມື່ອທຳກາລະຍ່ອມເຂົ້າເຖິງເທບນິກາຍໝູ່ໃດໝູ່ໜຶ່ງ. ບົດແຫ່ງທຳທັງຫຼາຍ ຍ່ອມບໍ່ປາກົດແກ່ເຈົ້າຜູ້ມີຄວາມສຸກໃນພົບນັ້ນເລີຍ. ທັງພິກຂຸຜູ້ມີລິດເຖິງຄວາມຊຳນານແຫ່ງຈິດກໍບໍ່ໄດ້ສະແດງທຳໃນເທບບໍລິສັດ, ແມ້ນແຕ່ເທບພະບຸດກໍບໍ່ໄດ້ສະແດງທຳໃນເທບບໍລິສັດ, ແຕ່ເທບພະບຸດຜູ້ເກີດກ່ອນເຕືອນເທບພະບຸດຜູ້ເກີດພາຍຫຼັງວ່າ, ທ່ານຜູ້ນິຣະທຸກ, ທ່ານຍ່ອມລະນຶກໄດ້ຫຼືບໍ່ວ່າ ເຮົາໄດ້ປະພຶດພົມມະຈັນໃນການກ່ອນ? ເຈົ້າກ່າວຢ່າງນີ້ວ່າ, ເຮົາລະນຶກໄດ້, ທ່ານຜູ້ນິຣະທຸກ, ເຮົາລະນຶກໄດ້, ທ່ານຜູ້ນິຣະທຸກ. ສະຕິບັງເກີດຂຶ້ນຊ້າ, ແຕ່ວ່າສັດນັ້ນຍ່ອມບັນລຸຄຸນວິເສດໄດ້ຢ່າງໄວວາ. ພິກຂຸທັງຫຼາຍ, ສະຫາຍສອງຄົນເຄີຍຫຼິ້ນຂີ້ຝຸ່ນນຳກັນ. ເຂົາມາພົບພໍ້ກັນບາງຄັ້ງບາງເທື່ອ, ສະຫາຍຄົນໜຶ່ງໄດ້ກ່າວກັບສະຫາຍຄົນນັ້ນຢ່າງນີ້ວ່າ, ສະຫາຍ, ທ່ານລະນຶກໄດ້ເຖິງກຳແມ່ນຢ່າງນີ້ໄດ້ຫຼືບໍ່? ເຂົາຈຶ່ງກ່າວຕອບຢ່າງນີ້ວ່າ, ເຮົາລະນຶກໄດ້, ເຮົາລະນຶກໄດ້ສັນໃດ, ພິກຂຸກໍສັນນັ້ນເໝືອນກັນ. ຍ່ອມສຳນຶກສຶກສາຮ່ຳຮຽນທຳ, ຍ່ອມບັນລຸຄຸນວິເສດໄດ້ຢ່າງໄວວາ. ພິກຂຸທັງຫຼາຍ, ນີ້ອານິສົງປະການທີສີ່ ແຫ່ງທຳທັງຫຼາຍ ທີ່ພິກຂຸຟັງເນືອງໆຂອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍຄວາມເຫັນ ອັນບຸກຄົນຍ່ອມຫວັງໄດ້. ສອງ ອານິສົງໃນການຟັງທຳຫ້າປະການ. ພິກຂຸທັງຫຼາຍ, ອານິສົງໃນການຟັງທຳຫ້າປະການນີ້ ຫ້າປະການເປັນແນວໃດ? ຄື ຜູ້ຟັງຍ່ອມໄດ້ຟັງສິ່ງທີ່ຍັງບໍ່ເຄີຍໄດ້ຟັງ, ຍ່ອມເຂົ້າໃຈແຈ້ງສິ່ງທີ່ໄດ້ຟັງມາແລ້ວ, ຍ່ອມບັນເທົາຄວາມສົງໄສເສຍໄດ້, ຍ່ອມສ້າງຄວາມເຫັນໃຫ້ຕົງ, ຈິດຂອງຜູ້ຟັງຍ່ອມເຫຼື້ອມໃສ. ພິກຂຸທັງຫຼາຍ, ນີ້ອານິສົງໃນການຟັງທຳຫ້າປະການເປັນຢ່າງນີ້ແລ. ສາມ ພະພັກຄຸນະທຳກະລະຜ່ອງໃສ. ຄັ້ງນັ້ນ, ທ່ານພະອານົນເຂົ້າໄປເຝົ້າພະຜູ້ມີພະພາກເຖິງປະທັບ, ຖວາຍອະພິວາດແລ້ວ, ນັ່ງທີ່ສົມຄວນສ່ວນຂ້າງໜຶ່ງ. ຄັນແລ້ວໄດ້ກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ເມື່ອພະຜູ້ມີພະພາກສະເດັດຈາກມາບໍ່ດົນ, ທ່ານພະພັກຄຸນະກໍກະທຳກະລະ ແລະ ໃນເວລາຕາຍ ອິນຊີຂອງທ່ານພັກຄຸນະຜ່ອງໃສຢ່າງຍິ່ງ. ພະຜູ້ມີພະພາກຕັດວ່າ, ອານົນ, ກໍອິນຊີຂອງພະພັກຄຸນະພິກຂຸຈະບໍ່ຜ່ອງໃສໄດ້ແນວໃດ? ຈິດຂອງພັກຄຸນະພິກຂຸຍັງບໍ່ໄດ້ຫຼຸດພົ້ນຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ. ຈິດຂອງພະພັກຄຸນະພິກຂຸນັ້ນ ກໍຫຼຸດພົ້ນແລ້ວຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ ເພາະໄດ້ຟັງທຳມະເທດສະໜານັ້ນ. ອານົນ, ອານິສົງໃນການຟັງທຳໂດຍກາລະອັນຄວນ, ໃນການໃຄ່ຄວນເນື້ອຄວາມແຫ່ງທຳໂດຍກາລະອັນຄວນ ຫົກປະການນີ້, ຫົກປະການເປັນແນວໃດ? ຄື ອານົນ, ຈິດຂອງພິກຂຸໃນທຳວິໄນນີ້ຍັງບໍ່ຫຼຸດພົ້ນຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ. ໃນເວລາໃກ້ຕາຍ ເຂົາໄດ້ເຫັນຕະຖາຄົດ, ຕະຖາຄົດຍ່ອມສະແດງທຳອັນງາມໃນເບື້ອງຕົ້ນ, ອັນງາມໃນທ່າມກາງ, ອັນງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະບໍລິສຸດບໍລິບູນຄົບຖ້ວນແກ່ເຂົາ. ຈິດຂອງເຂົາຍ່ອມຫຼຸດພົ້ນຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ ເພາະໄດ້ຟັງທຳມະເທດສະໜານັ້ນ. ອານົນ, ນີ້ເປັນອານິສົງຂໍ້ທີໜຶ່ງໃນການຟັງທຳໂດຍກາລະອັນຄວນ. ອີກປະການໜຶ່ງ, ຈິດຂອງພິກຂຸຍັງບໍ່ຫຼຸດພົ້ນຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ. ໃນເວລາໃກ້ຕາຍ, ເຂົາບໍ່ໄດ້ເຫັນຕະຖາຄົດເລີຍ, ແຕ່ເຂົາໄດ້ເຫັນສາວົກຂອງພະຕະຖາຄົດ. ສາວົກຂອງພະຕະຖາຄົດຍ່ອມສະແດງທຳອັນງາມໃນເບື້ອງຕົ້ນ, ອັນງາມໃນທ່າມກາງ, ອັນງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະບໍລິສຸດບໍລິບູນຄົບຖ້ວນແກ່ເຂົາ. ຈິດຂອງເຂົາຍ່ອມຫຼຸດພົ້ນຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ ເພາະໄດ້ຟັງທຳມະເທດສະໜານັ້ນ. ອານົນ, ນີ້ເປັນອານິສົງຂໍ້ທີສອງໃນການຟັງທຳໂດຍກາລະອັນຄວນ. ອີກປະການໜຶ່ງ, ຈິດຂອງພິກຂຸຍັງບໍ່ຫຼຸດພົ້ນຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ. ໃນເວລາໃກ້ຕາຍ, ເຂົາບໍ່ໄດ້ເຫັນຕະຖາຄົດ ແລະ ບໍ່ໄດ້ເຫັນສາວົກຂອງພະຕະຖາຄົດເລີຍ, ແຕ່ເຂົາຍ່ອມຕຶກຕອງຝັງດ້ວຍໃຈເຊິ່ງທຳຕາມທີ່ໄດ້ຟັງມາ, ໄດ້ຮ່ຳຮຽນມາ. ເມື່ອເຂົາຕຶກຕອງຝັງດ້ວຍໃຈເຊິ່ງທຳຕາມທີ່ໄດ້ຟັງມາ, ໄດ້ຮ່ຳຮຽນມາຢູ່, ຈິດຂອງເຂົາຍ່ອມຫຼຸດພົ້ນຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ. ອານົນ, ນີ້ເປັນອານິສົງຂໍ້ທີສາມ ໃນການໄຂຄວນເນື້ອຄວາມແຫ່ງທຳໂດຍກາລະອັນຄວນ. ອານົນ, ຈິດຂອງມະນຸດໃນທຳວິໄນນີ້ ໄດ້ຫຼຸດພົ້ນຈາກສັງໂຍດ ອັນເປັນສ່ວນເບື້ອງຕ່ຳຫ້າ, ແຕ່ຈິດຂອງເຂົາຍັງບໍ່ນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້. ໃນເວລາໃກ້ຕາຍ, ເຂົາຍ່ອມໄດ້ເຫັນພະຕະຖາຄົດ. ພະຕະຖາຄົດຍ່ອມສະແດງທຳອັນງາມໃນເບື້ອງຕົ້ນແກ່ເຂົາ. ຈິດຂອງເຂົາຍ່ອມນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້, ເພາະໄດ້ຟັງທຳມະເທດສະໜານັ້ນ. ອານົນ, ນີ້ເປັນອານິສົງຂໍ້ທີສີ່ ໃນການຟັງທຳໂດຍກາລະອັນຄວນ. ອີກປະການໜຶ່ງ, ຈິດຂອງພິກຂຸຫຼຸດພົ້ນແລ້ວຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ, ແຕ່ຈິດຂອງເຂົາຍັງບໍ່ທັນນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້. ໃນເວລາໃກ້ຕາຍ, ເຂົາຍ່ອມບໍ່ໄດ້ເຫັນພະຕະຖາຄົດ, ແຕ່ເຂົາຍ່ອມໄດ້ເຫັນສາວົກຂອງພະຕະຖາຄົດ. ສາວົກຂອງພະຕະຖາຄົດຍ່ອມສະແດງທຳອັນງາມໃນເບື້ອງຕົ້ນແກ່ເຂົາ. ຈິດຂອງເຂົາຍ່ອມນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້, ເພາະໄດ້ຟັງທຳມະເທດສະໜານັ້ນ. ອານົນ, ນີ້ເປັນອານິສົງຂໍ້ທີຫ້າ ໃນການຟັງທຳໂດຍກາລະອັນຄວນ. ອີກປະການໜຶ່ງ, ຈິດຂອງພິກຂຸຫຼຸດພົ້ນແລ້ວຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ, ແຕ່ຈິດຂອງເຂົາຍັງບໍ່ນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້. ໃນເວລາໃກ້ຕາຍ, ເຂົາຍ່ອມບໍ່ໄດ້ເຫັນພະຕະຖາຄົດ ແລະ ບໍ່ໄດ້ເຫັນສາວົກຂອງພະຕະຖາຄົດເລີຍ, ແຕ່ເຂົາຍ່ອມຕຶກຕອງເພັ່ງດ້ວຍໃຈເຊິ່ງທຳທີ່ໄດ້ຟັງມາ, ໄດ້ຮ່ຳຮຽນມາ. ເມື່ອເຂົາຕຶກຕອງເພັ່ງດ້ວຍໃຈເຊິ່ງທຳຕາມທີ່ໄດ້ຟັງ, ໄດ້ຮ່ຳຮຽນມາຢູ່, ຈິດຂອງເຂົາຍ່ອມນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້, ເພາະໄດ້ຟັງທຳມະເທດສະໜານັ້ນ. ອານົນ, ນີ້ເປັນອານິສົງຂໍ້ທີຫົກ ໃນການໄຂຄວນເນື້ອຄວາມແຫ່ງທຳໂດຍກາລະອັນຄວນ. ອານົນ, ອານິສົງໃນການຟັງທຳ ໃນການໄຂຄວນເນື້ອຄວາມແຫ່ງທຳໂດຍກາລະອັນຄວນຫົກປະການເປັນຢ່າງນີ້ແລ. ສີ່, ຄວາມແຕກຕ່າງລະຫວ່າງອະລິຍະສາວົກຜູ້ໄດ້ສະດັບ ກັບປຸຖຸຊົນຜູ້ບໍ່ໄດ້ສະດັບ. ພິກຂຸທັງຫຼາຍ, ບຸກຄົນສີ່ຈຳພວກນີ້ມີຢູ່ໃນໂລກ, ຫາໄດ້ໃນໂລກ. ສີ່ຈຳພວກນັ້ນເປັນແນວໃດ? ຄື ບຸກຄົນບາງຄົນໃນໂລກນີ້ ເພາະສະຫງັດຈາກກາມ ແລະ ອະກຸສົນທຳທັງຫຼາຍ, ບັນລຸປະຖົມມະຊານອັນມີວິຕົກວິຈານ, ມີປີຕິ ແລະ ສຸກເກີດຈາກວິເວກແລ້ວແລຢູ່. ເຂົາຍ່ອມພໍໃຈໃນທຳນັ້ນ, ປາດຖະໜາທຳນັ້ນ ແລະ ເຖິງຄວາມຍິນດີດ້ວຍທຳນັ້ນ. ເຂົາດຳລົງຢູ່ໃນທຳນັ້ນ, ນ້ອມໃຈໄປໃນທຳນັ້ນ, ຢູ່ຫຼາຍດ້ວຍທຳນັ້ນ, ບໍ່ເສື່ອມຈາກທຳນັ້ນ. ເມື່ອທຳກະລະ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາເຫຼົ່າພົມມະກາຍິກາ. ພິກຂຸທັງຫຼາຍ, ກັບໜຶ່ງເປັນປະມານອາຍຸຂອງເທວະດາເຫຼົ່າພົມມະກາຍິກາ. ປຸຖຸຊົນດຳລົງຢູ່ໃນຊັ້ນພົມມະກາຍິການັ້ນ ຈົນຕະຫຼອດການອາຍຸ ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ, ຍ່ອມເຂົ້າເຖິງນະລົກແດ່, ກຳເນີດເດຍລະສານແດ່, ເປດວິໄສແດ່. ສ່ວນສາວົກຂອງພະຜູ້ມີພະພາກດຳລົງຢູ່ໃນຊັ້ນພົມມະກາຍິການັ້ນ ຈົນຕະຫຼອດການອາຍຸ, ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ, ຍ່ອມປະລິນິບພານໃນພົບນັ້ນເອງ. ພິກຂຸທັງຫຼາຍ, ນີ້ຄືຄວາມຜິດແຜກແຕກຕ່າງ, ເປັນຄວາມມຸ່ງໝາຍທີ່ແຕກຕ່າງກັນ, ເປັນເຄື່ອງກະທຳໃຫ້ແຕກຕ່າງກັນ ລະຫວ່າງອະລິຍະສາວົກຜູ້ໄດ້ສະດັບກັບປຸຖຸຊົນຜູ້ບໍ່ໄດ້ສະດັບ ໃນເມື່ອຄະຕິອຸບັດຍັງມີຢູ່. ອີກປະການໜຶ່ງ, ບຸກຄົນບາງຄົນໃນໂລກນີ້ ເພາະສະຫງົບວິຕົກວິຈານເສຍໄດ້, ຈຶ່ງບັນລຸທຸຕິຍະຊານ ອັນເປັນເຄື່ອງຜ່ອງໃສແຫ່ງຈິດໃນພາຍໃນ, ສະມາທິເປັນທຳອັນເອກຜຸດຂຶ້ນ, ບໍ່ມີວິຕົກ, ບໍ່ມີວິຈານ, ມີແຕ່ປີຕິ ແລະ ສຸກ ອັນເກີດຈາກສະມາທິແລ້ວແລຢູ່. ເຂົາຍ່ອມພໍໃຈໃນທຳນັ້ນ, ປາດຖະໜາທຳນັ້ນ ແລະ ເຖິງຄວາມຍິນດີດ້ວຍທຳນັ້ນ. ເຂົາດຳລົງຢູ່ໃນທຳນັ້ນ, ນ້ອມໃຈໄປໃນທຳນັ້ນ, ຢູ່ຫຼາຍດ້ວຍທຳນັ້ນ, ບໍ່ເສື່ອມຈາກທຳນັ້ນ. ເມື່ອທຳກະລະ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາເຫຼົ່າອະພັດສະລະ. ພິກຂຸທັງຫຼາຍ, ສອງກັບເປັນປະມານອາຍຸຂອງເທວະດາເຫຼົ່າອະພັດສະລະ. ປຸຖຸຊົນດຳລົງຢູ່ໃນຊັ້ນອະພັດສະລະນັ້ນ ຈົນຕະຫຼອດການອາຍຸ, ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ, ຍ່ອມເຂົ້າເຖິງນະລົກແດ່, ກຳເນີດເດຍລະສານແດ່, ເປດວິໄສແດ່. ສ່ວນສາວົກຂອງພະຜູ້ມີພະພາກດຳລົງຢູ່ໃນຊັ້ນອະພັດສະລະນັ້ນ ຈົນຕະຫຼອດການອາຍຸ, ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ, ຍ່ອມປະລິນິບພານໃນພົບນັ້ນເອງ. ພິກຂຸທັງຫຼາຍ, ນີ້ຄືຄວາມຜິດແຜກແຕກຕ່າງ, ເປັນຄວາມມຸ່ງໝາຍທີ່ແຕກຕ່າງກັນ, ເປັນເຄື່ອງກະທຳໃຫ້ແຕກຕ່າງກັນ ລະຫວ່າງອະລິຍະສາວົກຜູ້ໄດ້ສະດັບກັບປຸຖຸຊົນຜູ້ບໍ່ໄດ້ສະດັບ ໃນເມື່ອຄະຕິອຸບັດຍັງມີຢູ່. ອີກປະການໜຶ່ງ, ບຸກຄົນບາງຄົນໃນໂລກນີ້ ເພາະຄວາມຈາງຄາຍໄປແຫ່ງປີຕິ ຈຶ່ງຢູ່ອຸເບກຂາ, ມີສະຕິສຳປະຊັນຍະ ແລະ ຍ່ອມສະເຫວີຍສຸກດ້ວຍກາຍ, ຈຶ່ງບັນລຸຕະຕິຍະຊານ ອັນເປັນຊານທີ່ພະອະລິຍະເຈົ້າກ່າວວ່າ ຜູ້ໄດ້ຊານນີ້ເປັນຜູ້ຢູ່ອຸເບກຂາ, ມີສະຕິຢູ່ເປັນສຸກ, ເຂົາຍ່ອມພໍໃຈໃນທຳນັ້ນ, ປາດຖະໜາທຳນັ້ນ ແລະ ເຖິງຄວາມຍິນດີດ້ວຍທຳນັ້ນ. ເຂົາດຳລົງຢູ່ໃນທຳນັ້ນ, ນ້ອມໃຈໄປໃນທຳນັ້ນ, ຢູ່ຫຼາຍດ້ວຍທຳນັ້ນ, ບໍ່ເສື່ອມຈາກທຳນັ້ນ. ເມື່ອທຳກະລະຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາເຫຼົ່າສຸພະກິນນະຫະ. ພິກຂຸທັງຫຼາຍ, 4 ກັບເປັນປະມານອາຍຸຂອງເທວະດາເຫຼົ່າສຸພະກິນນະຫະ ປຸຖຸຊົນດຳລົງຢູ່ໃນຊັ້ນອະພັດສະລານັ້ນ ຈົນຕະຫຼອດການອາຍຸ ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ ຍ່ອມເຂົ້າເຖິງນະລົກແດ່, ກຳເນີດເດຍລະສານແດ່, ເປດວິໄສແດ່. ສ່ວນສາວົກຂອງພະຜູ້ມີພະພາກດຳລົງຢູ່ໃນຊັ້ນສຸພະກິນນະຫະນັ້ນ ຈົນຕະຫຼອດການອາຍຸ, ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ, ຍ່ອມປະລິນິບພານໃນພົບນັ້ນເອງ. ພິກຂຸທັງຫຼາຍ, ນີ້ຄືຄວາມຜິດແຜກແຕກຕ່າງ, ເປັນຄວາມມຸ່ງໝາຍທີ່ແຕກຕ່າງກັນ, ເປັນເຄື່ອງກະທຳໃຫ້ແຕກຕ່າງກັນ ລະຫວ່າງອະລິຍະສາວົກຜູ້ໄດ້ສະດັບ ກັບປຸຖຸຊົນຜູ້ບໍ່ໄດ້ສະດັບ ໃນເມື່ອຄະຕິອຸບັດຍັງມີຢູ່. ອີກປະການໜຶ່ງ, ບຸກຄົນບາງຄົນໃນໂລກນີ້ ເພາະລະສຸກ ແລະ ທຸກເສຍໄດ້, ເພາະຄວາມດັບຫາຍໄປແຫ່ງໂສມະນັດ ແລະ ໂທມະນັດທັງຫຼາຍໃນການກ່ອນ, ຈຶ່ງບັນລຸຈະຕຸດຖະຊານ ອັນບໍ່ມີທຸກ, ບໍ່ມີສຸກ, ມີແຕ່ຄວາມທີ່ມີສະຕິເປັນທຳມະຊາດ, ບໍລິສຸດເພາະອຸເບກຂາແລ້ວແລຢູ່. ເຂົາຍ່ອມພໍໃຈໃນທຳນັ້ນ, ປາດຖະໜາໃນທຳນັ້ນ ແລະ ເຖິງຄວາມຍິນດີດ້ວຍທຳນັ້ນ. ເຂົາດຳລົງຢູ່ໃນທຳນັ້ນ, ນ້ອມໃຈໄປໃນທຳນັ້ນ, ຢູ່ຫຼາຍດ້ວຍທຳນັ້ນ, ບໍ່ເສື່ອມຈາກທຳນັ້ນ. ເມື່ອທຳກະລະຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາເຫຼົ່າເວຫັບພະລະ. ພິກຂຸທັງຫຼາຍ, 500 ກັບ ເປັນປະມານອາຍຸຂອງເທວະດາເຫຼົ່າເວຫັບພະລະ ປຸຖຸຊົນດຳລົງຢູ່ໃນຊັ້ນເວຫັບພະລະນັ້ນ ຈົນຕະຫຼອດການອາຍຸ, ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ, ຍ່ອມເຂົ້າເຖິງນະລົກແດ່, ກຳເນີດເດຍລະສານແດ່, ເປດວິໄສແດ່. ສ່ວນສາວົກຂອງພະຜູ້ມີພະພາກດຳລົງຢູ່ໃນຊັ້ນເວຫັບພະລະນັ້ນ ຈົນຕະຫຼອດການອາຍຸ, ຈົນເຮັດໃຫ້ອາຍຸຂອງເທວະດາເຫຼົ່ານັ້ນໃຫ້ໝົດສິ້ນໄປແລ້ວ, ຍ່ອມປະລິນິບພານໃນພົບນັ້ນເອງ. ພິກຂຸທັງຫຼາຍ, ນີ້ຄືຄວາມຜິດແຜກແຕກຕ່າງ, ເປັນຄວາມມຸ່ງໝາຍທີ່ແຕກຕ່າງກັນ, ເປັນເຄື່ອງກະທຳໃຫ້ແຕກຕ່າງກັນ ລະຫວ່າງອະລິຍະສາວົກຜູ້ໄດ້ສະດັບກັບປຸຖຸຊົນຜູ້ບໍ່ໄດ້ສະດັບ ໃນເມື່ອຄະຕິອຸບັດຍັງມີຢູ່. ພິກຂຸທັງຫຼາຍ, ນີ້ບຸກຄົນສີ່ຈຳພວກນີ້ມີຢູ່ໃນໂລກ, ຫາໄດ້ໃນໂລກ. ຫ້າ, ກະທຳກິດໃນການຟັງຢ່າງດຽວ. ອານົນ, ບຸກຄົນ 10 ຈຳພວກນີ້ມີຢູ່ໃນໂລກ. 10 ຈຳພວກເປັນແນວໃດ? ອານົນ, ບຸກຄົນບາງຄົນໃນໂລກນີ້ເປັນຜູ້ທຸສິນ ແລະ ບໍ່ຮູ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນເປັນທີ່ດັບໄປໂດຍບໍ່ເຫຼືອແຫ່ງຄວາມເປັນຜູ້ທຸສິນຂອງເຂົາຕາມຄວາມເປັນຈິງ. ບຸກຄົນນັ້ນກໍບໍ່ກະທຳກິດແມ່ນດ້ວຍການຟັງ, ບໍ່ກະທຳກິດແມ່ນດ້ວຍຄວາມເປັນພະຫຸສູດ, ບໍ່ແທງຕະຫຼອດແມ່ນດ້ວຍທິດຖິ, ຍ່ອມບໍ່ໄດ້ວິມຸດແມ່ນອັນເກີດໃນສະໄໝເມື່ອຕາຍໄປ ເຂົາຍ່ອມໄປທາງເສື່ອມ, ບໍ່ໄປທາງຈະເລີນ, ຍ່ອມເຖິງຄວາມເສື່ອມ, ບໍ່ເຖິງຄວາມຈະເລີນ. ອານົນ, ສ່ວນບຸກຄົນບາງຄົນໃນໂລກນີ້ເປັນຜູ້ທຸສິນ, ແຕ່ຮູ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນເປັນທີ່ດັບໄປໂດຍບໍ່ເຫຼືອແຫ່ງຄວາມເປັນຜູ້ທຸສິນຂອງເຂົາຕາມຄວາມເປັນຈິງ. ບຸກຄົນນັ້ນກະທຳກິດແມ່ນດ້ວຍການຟັງ, ກະທຳກິດແມ່ນດ້ວຍຄວາມເປັນພະຫຸສູດ, ແທງຕະຫຼອດແມ່ນດ້ວຍທິດຖິ, ຍ່ອມໄດ້ວິມຸດແມ່ນອັນເກີດໃນສະໄໝເມື່ອຕາຍໄປ ເຂົາຍ່ອມໄປທາງຈະເລີນ, ບໍ່ໄປທາງເສື່ອມ, ເຖິງຄວາມຈະເລີນທີດຽວ, ບໍ່ເຖິງຄວາມເສື່ອມເລີຍ. ອານົນ, ພວກຄົນຜູ້ຖືປະມານ ຍ່ອມປະມານໃນເລື່ອງນັ້ນວ່າ ທຳແມ່ນຂອງຄົນພວກນີ້ ກໍເທົ່ານັ້ນແຫຼະ, ທຳແມ່ນຂອງຄົນເຫຼົ່າອື່ນ ກໍເທົ່ານັ້ນແຫຼະ. ເພາະເຫດໃດໃນສອງຄົນນັ້ນ ຄົນໜຶ່ງຊົ່ວ, ຄົນໜຶ່ງດີ? ກໍການປະມານຂອງຄົນຜູ້ຖືປະມານເຫຼົ່ານັ້ນ ຍ່ອມເປັນໄປເພື່ອບໍ່ເປັນປະໂຫຍດເກື້ອກູນ, ເພື່ອທຸກຕະຫຼອດກາລະນານ. ອານົນ, ໃນສອງຄົນນັ້ນ, ບຸກຄົນໃດເປັນຜູ້ທຸສິນ ແລະ ຮູ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນເປັນທີ່ດັບໄປໂດຍບໍ່ເຫຼືອແຫ່ງຄວາມຜູ້ທຸສິນຂອງເຂົາຕາມຄວາມເປັນຈິງ, ບຸກຄົນນັ້ນກະທຳກິດແມ່ນດ້ວຍການຟັງ, ກະທຳກິດແມ່ນດ້ວຍຄວາມເປັນພະຫຸສູດ, ແທງຕະຫຼອດແມ່ນດ້ວຍທິດຖິ, ຍ່ອມໄດ້ວິມຸດແມ່ນອັນເກີດໃນສະໄໝ. ອານົນ, ບຸກຄົນນີ້ດີກວ່າ ແລະ ປານີດກວ່າບຸກຄົນທີ່ກ່າວໃນຕອນຕົ້ນຂໍ້ນັ້ນ ເພາະເຫດອັນໃດ? ເພາະກະແສແຫ່ງທຳຍ່ອມຖືກຕ້ອງບຸກຄົນນີ້. ຜູ້ໃດໜໍຈະມາຮູ້ເຫດນັ້ນໄດ້ ນອກຈາກຕະຖາຄົດ? ອານົນ, ເພາະເຫດນັ້ນນັ້ນແຫຼະ ພວກເຈົ້າທັງຫຼາຍຢ່າເປັນຜູ້ມັກປະມານໃນບຸກຄົນ ແລະ ຢ່າໄດ້ຖືປະມານໃນບຸກຄົນ, ເພາະການຖືປະມານໃນບຸກຄົນຍ່ອມທຳລາຍຄຸນວິເສດຂອງຕົນ. ເຮົາ ຫຼື ຜູ້ຄືເຮົາ ຈຶ່ງຖືປະມານໃນບຸກຄົນໄດ້. ອານົນ, ສ່ວນບຸກຄົນບາງຄົນໃນໂລກນີ້ເປັນຜູ້ທຸສິນ, ແຕ່ບໍ່ຮູ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນເປັນທີ່ດັບໄປໂດຍບໍ່ເຫຼືອແຫ່ງສິນຂອງເຂົາຕາມຄວາມເປັນຈິງ. ບຸກຄົນນັ້ນບໍ່ກະທຳກິດແມ່ນດ້ວຍການຟັງ, ບໍ່ກະທຳກິດແມ່ນດ້ວຍຄວາມເປັນພະຫຸສູດ, ບໍ່ແທງຕະຫຼອດແມ່ນດ້ວຍທິດຖິ, ຍ່ອມບໍ່ໄດ້ວິມຸດແມ່ນອັນເກີດໃນສະໄໝ ເມື່ອຕາຍໄປເຂົາຍ່ອມໄປທາງເສື່ອມ ບໍ່ໄປທາງຈະເລີນ, ຍ່ອມເຖິງຄວາມເສື່ອມ ບໍ່ເຖິງຄວາມຈະເລີນ. ອານົນ, ສ່ວນບຸກຄົນບາງຄົນໃນໂລກນີ້ ເປັນຜູ້ມີສິນ ແລະ ຮູ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນເປັນທີ່ດັບໄປໂດຍບໍ່ເຫຼືອແຫ່ງສິນຂອງເຂົາຕາມຄວາມເປັນຈິງ. ບຸກຄົນນັ້ນກະທຳກິດແມ່ນດ້ວຍການຟັງ, ກະທຳກິດແມ່ນດ້ວຍຄວາມເປັນພະຫຸສູດ, ແທງຕະຫຼອດແມ່ນດ້ວຍທິດຖິ, ຍ່ອມໄດ້ວິມຸດແມ່ນອັນເກີດໃນສະໄໝ. ເມື່ອຕາຍໄປເຂົາຍ່ອມໄປທາງຈະເລີນ, ບໍ່ໄປທາງເສື່ອມ, ຍ່ອມເຖິງຄວາມຈະເລີນຢ່າງດຽວ, ບໍ່ເຖິງຄວາມເສື່ອມເລີຍ. ອານົນ, ເຮົາ ຫຼື ຜູ້ທີ່ຄືເຮົາ ຈຶ່ງຖືປະມານໃນບຸກຄົນໄດ້. ຫົກ, ພະຫຸສູດຊົງສຸດຕະ ເປັນຜູ້ໄດ້ຟັງມາຫຼາຍ. ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳຫ້າປະການ ເສບອານາປານະສະຕິຢູ່, ຍ່ອມແທງຕະຫຼອດທຳທີ່ບໍ່ກຳເລີບ ຕໍ່ການບໍ່ດົນນານ. ທຳຫ້າປະການເປັນແນວໃດໜໍ? ຄື ພິກຂຸໃນທຳວິໄນນີ້ ຍ່ອມເປັນຜູ້ມີທຸລະໜ້ອຍ, ມີກິດໜ້ອຍ, ລ້ຽງງ່າຍ, ຍິນດີໃນບໍລິຂານແຫ່ງຊີວິດ, ຍ່ອມເປັນຜູ້ມີອາຫານໜ້ອຍ, ປະກອບດ້ວຍຄວາມເປັນຜູ້ບໍ່ເຫັນແກ່ປາກແກ່ທ້ອງ, ຍ່ອມເປັນຜູ້ມີຄວາມງ່ວງນອນໜ້ອຍ, ປະກອບຄວາມພຽນເປັນເຄື່ອງຕື່ນຢູ່, ຍ່ອມເປັນພະຫຸສູດຊົງສຸດຕະ, ສັງສົມສຸດຕະ, ເປັນຜູ້ໄດ້ຍິນໄດ້ຟັງຫຼາຍ, ຊົງຈຳໄວ້ຂອງປາກຂຶ້ນໃຈ, ແທງຕະຫຼອດດ້ວຍດີດ້ວຍຄວາມເຫັນ, ເຊິ່ງທຳທັງຫຼາຍອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດບໍລິບູນຄົບຖ້ວນ, ຍ່ອມພິຈາລະນາຈິດຕາມທີ່ຫຼຸດພົ້ນແລ້ວ. ພິກຂຸທັງຫຼາຍ, ພິກຂຸຜູ້ປະກອບດ້ວຍທຳຫ້າປະການນີ້ແລ ເສບອານາປານະສະຕິຢູ່, ຍ່ອມແທງຕະຫຼອດທຳທີ່ບໍ່ກຳເລີບຕໍ່ການບໍ່ດົນນານ. ເຈັດ, ສຸດຕະຄືກະແສແຫ່ງທຳ. ອານົນ, ໃນສອງຄົນນັ້ນ, ບຸກຄົນໃດເປັນຜູ້ທຸສິນ ແລະ ຮູ້ແຈ້ງເຊິ່ງເຈໂຕວິມຸດ, ປັນຍາວິມຸດ ອັນເປັນທີ່ດັບໄປໂດຍບໍ່ເຫຼືອແຫ່ງຄວາມເປັນຜູ້ທຸສິນຂອງເຂົາຕາມຄວາມເປັນຈິງ, ບຸກຄົນນັ້ນກະທຳກິດແມ່ນດ້ວຍການຟັງ, ກະທຳກິດແມ່ນດ້ວຍຄວາມເປັນພະຫຸສູດ, ແທງຕະຫຼອດແມ່ນດ້ວຍທິດຖິ, ຍ່ອມໄດ້ວິມຸດແມ່ນອັນເກີດໃນສະໄໝ. ອານົນ, ບຸກຄົນນີ້ດີກວ່າ ແລະ ປານີດກວ່າບຸກຄົນທີ່ກ່າວໃນເບື້ອງຕົ້ນນັ້ນ. ຂໍ້ນັ້ນເພາະເຫດອັນໃດ? ເພາະກະແສແຫ່ງທຳຍ່ອມຖືກຕ້ອງບຸກຄົນນີ້. ໃຜໜໍຈະຮູ້ເຫດນັ້ນໄດ້ນອກຈາກຕະຖາຄົດ? ອານົນ, ເພາະເຫດນັ້ນນັ້ນແຫຼະ ພວກເຈົ້າທັງຫຼາຍ ຢ່າເປັນຜູ້ມັກປະມານໃນບຸກຄົນ ແລະ ຢ່າຖືປະມານໃນບຸກຄົນ, ເພາະຜູ້ທີ່ຖືປະມານໃນບຸກຄົນ ຍ່ອມທຳລາຍຄຸນວິເສດຂອງຕົນ. ເຮົາ ຫຼື ຜູ້ຄືເຮົາ ຈຶ່ງຖືປະມານໃນບຸກຄົນໄດ້. ແປດ, ໂສດາບັນມີພະລະຟັງທຳ. ພິກຂຸທັງຫຼາຍ, ອີກຂໍ້ໜຶ່ງ, ອະລິຍະສາວົກຍ່ອມພິຈາລະນາເຫັນດັ່ງນີ້ວ່າ, ບຸກຄົນຜູ້ເຖິງພ້ອມດ້ວຍທິດຖິ ເປັນຜູ້ປະກອບດ້ວຍພະລະເຊັ່ນໃດ, ເຖິງເຮົາກໍເປັນຜູ້ປະກອບດ້ວຍພະລະເຊັ່ນນັ້ນ. ພິກຂຸທັງຫຼາຍ, ກໍບຸກຄົນຜູ້ເຖິງພ້ອມດ້ວຍທິດຖິ ເປັນຜູ້ປະກອບດ້ວຍພະລະນັ້ນເປັນແນວໃດໜໍ? ພິກຂຸທັງຫຼາຍ, ພະລະຂອງບຸກຄົນຜູ້ເຖິງພ້ອມດ້ວຍທິດຖິເປັນດັ່ງນີ້ ຄື ອະລິຍະສາວົກນັ້ນ ເມື່ອທຳວິໄນທີ່ຕະຖາຄົດປະກາດແລ້ວ ອັນບັນດິດສະແດງຢູ່ ຍ່ອມເຮັດໃຫ້ເກີດປະໂຫຍດ, ຍ່ອມທຳໄວ້ໃນໃຈ, ຍ່ອມກຳນົດດ້ວຍຈິດທັງປວງ, ຍ່ອມງຽງສຸຕະຟັງທຳ. ອະລິຍະສາວົກນັ້ນຍ່ອມຮູ້ແຈ້ງຢ່າງນີ້ວ່າ, ບຸກຄົນຜູ້ເຖິງພ້ອມດ້ວຍທິດຖິ ເປັນຜູ້ປະກອບດ້ວຍພະລະເຊັ່ນໃດ, ເຖິງເຮົາກໍເປັນຜູ້ປະກອບດ້ວຍພະລະເຊັ່ນນັ້ນ. ນີ້ຄືຍານທີຫົກ ອັນເປັນອະລິຍະ, ເປັນຊັ້ນໂລກຸດຕະລະ, ບໍ່ທົ່ວໄປກັບພວກປຸຖຸຊົນ ອັນອະລິຍະສາວົກນັ້ນບັນລຸແລ້ວ. ເກົ້າ, ໂລກະທຳແປດ. ພິກຂຸທັງຫຼາຍ, ໂລກະທຳແປດປະການນີ້ແລ ຍ່ອມໝູນໄປຕາມໂລກ ແລະ ໂລກຍ່ອມໝູນໄປຕາມໂລກະທຳແປດປະການ. ແປດປະການນັ້ນເປັນແນວໃດໜໍ? ຄື ລາບ, ຄວາມເສື່ອມລາບ, ຍົດ, ຄວາມເສື່ອມຍົດ, ນິນທາ, ສັນລະເສີນ, ສຸກ, ທຸກ. ພິກຂຸທັງຫຼາຍ, ໂລກະທຳແປດປະການນີ້ແລ ຍ່ອມໝູນໄປຕາມໂລກ ແລະ ໂລກຍ່ອມໝູນໄປຕາມໂລກະທຳແປດປະການນີ້. ພິກຂຸທັງຫຼາຍ, ລາບກໍດີ, ຄວາມເສື່ອມລາບກໍດີ, ຍົດກໍດີ, ຄວາມເສື່ອມຍົດກໍດີ, ນິນທາກໍດີ, ສັນລະເສີນກໍດີ, ສຸກກໍດີ, ທຸກກໍດີ, ຍ່ອມເກີດຂຶ້ນແກ່ປຸຖຸຊົນຜູ້ບໍ່ໄດ້ສະດັບ, ຍ່ອມເກີດຂຶ້ນແມ່ນໃນອະລິຍະສາວົກຜູ້ໄດ້ສະດັບ. ພິກຂຸທັງຫຼາຍ, ໃນຂໍ້ນີ້ ມີອີ່ຫຍັງແປກກັນ? ມີອີ່ຫຍັງຜິດກັນ? ມີອີ່ຫຍັງເປັນຂໍ້ແຕກຕ່າງກັນ ລະຫວ່າງອະລິຍະສາວົກຜູ້ໄດ້ສະດັບກັບປຸຖຸຊົນຜູ້ບໍ່ໄດ້ສະດັບ? ພິກຂຸທັງຫຼາຍກາບທູນຖາມວ່າ, ຂ້າແຕ່ພະອົງຜູ້ຈະເລີນ, ທຳຂອງພວກຂ້ານ້ອຍທັງຫຼາຍ ມີພະຜູ້ມີພະພາກເປັນມູນ, ມີພະຜູ້ມີພະພາກເປັນຜູ້ນຳ, ມີພະຜູ້ມີພະພາກເປັນທີ່ເພິ່ງອາໄສ. ຂ້າແຕ່ພະອົງຜູ້ຈະເລີນ, ຂໍໂອກາດຂ້ານ້ອຍ, ຂໍເນື້ອຄວາມແຫ່ງພາສິດນີ້ຈົ່ງແຈ່ມແຈ້ງກັບພະຜູ້ມີພະພາກເຖີນ. ພິກຂຸທັງຫຼາຍໄດ້ສະດັບຕໍ່ພະຜູ້ມີພະພາກແລ້ວ, ຈະຊົງຈື່ຈຳເອົາໄວ້. ພະຜູ້ມີພະພາກໄດ້ຕັດຕອບວ່າ, ພິກຂຸທັງຫຼາຍ, ຖ້າຈັ່ງຊັ້ນ ພວກເຈົ້າທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ພິກຂຸເຫຼົ່ານັ້ນທູນຖາມພະຜູ້ມີພະພາກແລ້ວ, ພະຜູ້ມີພະພາກໄດ້ຕັດວ່າ, ພິກຂຸທັງຫຼາຍ, ລາບຍ່ອມເກີດຂຶ້ນແກ່ປຸຖຸຊົນຜູ້ບໍ່ໄດ້ສະດັບ. ເຂົາບໍ່ຄຳນຶງເຖິງ, ບໍ່ຮູ້ແຈ້ງຕາມຄວາມເປັນຈິງວ່າ ລາບນີ້ເກີດຂຶ້ນແລ້ວແກ່ເຮົາ. ກໍແຕ່ວ່າລາບນັ້ນເປັນຂອງບໍ່ທ່ຽງ, ເປັນທຸກ, ມີຄວາມແປປ່ຽນເປັນທຳມະດາ. ຄວາມເສື່ອມລາບ, ຍົດ, ຄວາມເສື່ອມຍົດ, ນິນທາ, ສັນລະເສີນ, ສຸກ, ທຸກ ຍ່ອມເກີດຂຶ້ນແກ່ປຸຖຸຊົນຜູ້ບໍ່ໄດ້ສະດັບ. ເຂົາບໍ່ຄຳນຶງເຖິງ, ບໍ່ຮູ້ແຈ້ງຕາມຄວາມເປັນຈິງວ່າ ທຸກນີ້ເກີດຂຶ້ນແລ້ວແກ່ເຮົາ. ກໍແຕ່ວ່າທຸກນັ້ນເປັນຂອງບໍ່ທ່ຽງ, ເປັນທຸກ, ມີຄວາມແປປ່ຽນເປັນທຳມະດາ. ແມ່ນລາບຍ່ອມຄອບງຳຈິດຂອງເຂົາໄດ້, ແມ່ນຄວາມເສື່ອມລາບ, ແມ່ນຍົດ, ແມ່ນຄວາມເສື່ອມຍົດ, ແມ່ນນິນທາ, ແມ່ນສັນລະເສີນ, ແມ່ນສຸກ, ແມ່ນທຸກ ຍ່ອມຄອບງຳຈິດຂອງເຂົາໄດ້. ເຂົາຍ່ອມຍິນດີລາບທີ່ເກີດຂຶ້ນແລ້ວ, ຍ່ອມຍິນຮ້າຍໃນຄວາມເສື່ອມລາບ, ຍ່ອມຍິນດີຍົດທີ່ເກີດຂຶ້ນແລ້ວ, ຍ່ອມຍິນຮ້າຍໃນຄວາມເສື່ອມຍົດ, ຍ່ອມຍິນດີສັນລະເສີນທີ່ເກີດຂຶ້ນແລ້ວ, ຍ່ອມຍິນຮ້າຍໃນນິນທາ, ຍ່ອມຍິນດີສຸກທີ່ເກີດຂຶ້ນແລ້ວ, ຍ່ອມຍິນຮ້າຍໃນທຸກ. ເຂົາປະກອບດ້ວຍຄວາມຍິນດີຍິນຮ້າຍຢ່າງນີ້ ຍ່ອມບໍ່ພົ້ນໄປຈາກຊາດ, ຊະລາ, ມະລະນະ, ໂສກະ, ປະລິເທວະ, ທຸກຂະ, ໂທມະນັດ ແລະ ອຸປະຍາສະ. ເຮົາກ່າວວ່າຍ່ອມບໍ່ພົ້ນໄປຈາກທຸກ. ພິກຂຸທັງຫຼາຍ, ລາບຍ່ອມເກີດຂຶ້ນແກ່ອະລິຍະສາວົກຜູ້ໄດ້ສະດັບ. ອະລິຍະສາວົກນັ້ນຍ່ອມຄຳນຶງເຖິງ, ຍ່ອມຮູ້ແຈ້ງຕາມຄວາມເປັນຈິງວ່າ ລາບນີ້ເກີດຂຶ້ນແລ້ວແກ່ເຮົາ. ກໍແຕ່ວ່າລາບນັ້ນບໍ່ທ່ຽງ, ເປັນທຸກ, ມີຄວາມແປປ່ຽນເປັນທຳມະດາ. ຄວາມເສື່ອມລາບ, ຍົດ, ຄວາມເສື່ອມຍົດ, ນິນທາ, ສັນລະເສີນ, ສຸກ, ທຸກ ຍ່ອມເກີດຂຶ້ນແກ່ອະລິຍະສາວົກຜູ້ໄດ້ສະດັບ. ອະລິຍະສາວົກນັ້ນຍ່ອມຄຳນຶງເຖິງ, ຍ່ອມຮູ້ແຈ້ງຕາມຄວາມເປັນຈິງວ່າ ທຸກນີ້ເກີດຂຶ້ນແລ້ວແກ່ເຮົາ, ແຕ່ກໍວ່າ ທຸກນັ້ນບໍ່ທ່ຽງ, ເປັນທຸກ, ມີຄວາມແປປ່ຽນເປັນທຳມະດາ. ແມ່ນລາບຍ່ອມຄອບງຳຈິດຂອງທ່ານບໍ່ໄດ້, ແມ່ນຄວາມເສື່ອມລາບ, ແມ່ນຍົດ, ແມ່ນຄວາມເສື່ອມຍົດ, ແມ່ນນິນທາ, ແມ່ນສັນລະເສີນ, ແມ່ນສຸກ, ແມ່ນທຸກ ຍ່ອມຄອບງຳຈິດຂອງທ່ານບໍ່ໄດ້. ທ່ານຍ່ອມບໍ່ຍິນດີລາບທີ່ເກີດຂຶ້ນແລ້ວ, ບໍ່ຍິນຮ້າຍໃນຄວາມເສື່ອມລາບ, ບໍ່ຍິນດີຍົດທີ່ເກີດຂຶ້ນແລ້ວ, ບໍ່ຍິນຮ້າຍໃນຄວາມເສື່ອມຍົດ, ບໍ່ຍິນດີຄວາມສັນລະເສີນທີ່ເກີດຂຶ້ນແລ້ວ, ບໍ່ຍິນຮ້າຍໃນນິນທາ, ບໍ່ຍິນດີສຸກທີ່ເກີດຂຶ້ນແລ້ວ, ບໍ່ຍິນຮ້າຍໃນທຸກ. ທ່ານລະຄວາມຍິນດີຍິນຮ້າຍໄດ້ແລ້ວເດັດຂາດຢ່າງນີ້, ຍ່ອມພົ້ນໄປຈາກຊາດ, ຊະລາ, ມະລະນະ, ໂສກະ, ປະລິເທວະ, ທຸກຂະ, ໂທມະນັດ ແລະ ອຸປະຍາສະ. ເຮົາກ່າວວ່າຍ່ອມພົ້ນໄປຈາກທຸກ. ພິກຂຸທັງຫຼາຍ, ນີ້ແລຄວາມຜິດແຜກທີ່ແຕກຕ່າງກັນລະຫວ່າງອະລິຍະສາວົກຜູ້ໄດ້ສະດັບ ກັບປຸຖຸຊົນຜູ້ບໍ່ໄດ້ສະດັບ. ທຳໃນໝູ່ມະນຸດເຫຼົ່ານີ້ຄື ລາບ, ຄວາມເສື່ອມລາບ, ຍົດ, ຄວາມເສື່ອມຍົດ, ນິນທາ, ສັນລະເສີນ, ສຸກ, ທຸກ, ເປັນສະພາບບໍ່ທ່ຽງ, ບໍ່ແນ່ນອນ, ມີຄວາມປ່ຽນແປງເປັນທຳມະດາ. ແຕ່ທ່ານຜູ້ເປັນນັກປາດ ມີສະຕິຮູ້ທຳເຫຼົ່ານັ້ນແລ້ວ, ພິຈາລະນາເຫັນວ່າ ມີຄວາມປ່ຽນແປງເປັນທຳມະດາ, ທຳອັນໜ້າປາດຖະໜາຍ່ອມຍ່ຳຢີຂອງທ່ານບໍ່ໄດ້, ທ່ານຍ່ອມບໍ່ຍິນຮ້າຍຕໍ່ອະນິດຖາລົມ, ທ່ານກຳຈັດຄວາມຍິນດີ ແລະ ຍິນຮ້າຍເສຍໄດ້ ຈົນບໍ່ເຫຼືອຢູ່. ອັນໜຶ່ງ ທ່ານຮູ້ທາງນິບພານ ອັນປາສະຈາກທຸລີ, ບໍ່ມີຄວາມໂສກເສົ້າ, ເປັນຜູ້ເຖິງຝັ່ງແຫ່ງພົບ, ຍ່ອມຮູ້ໄດ້ຢ່າງຖືກຕ້ອງ. 10. ຜູ້ງ່ຽງໂສຕະລົງຟັງ ເປັນຜູ້ມີອຸປະນິດໄສ. ພິກຂຸທັງຫຼາຍ, ຈົ່ງຮູ້ບຸກຄົນວ່າ ມີອຸປະນິດໄສ ຫຼືວ່າບໍ່ມີອຸປະນິໄສ ກໍດ້ວຍປະຊຸມສົນທະນາກັນ ບໍ່ງ່ຽງໂສຕະລົງຟັງ, ຊື່ວ່າເປັນຄົນບໍ່ມີອຸປະນິດໄສ. ຜູ້ທີ່ງ່ຽງໂສຕະລົງຟັງ ຊື່ວ່າເປັນຄົນມີອຸປະນິດໄສ. ເມື່ອເຂົາເປັນຜູ້ມີອຸປະນິດໄສ, ຍ່ອມຈະຮູ້ດ້ວຍປັນຍາອັນຍິ່ງເຊິ່ງທຳຢ່າງນັ້ນ, ເຊິ່ງທຳຢ່າງໜຶ່ງ. ຍ່ອມຈະກຳນົດຮູ້ທຳຢ່າງໜຶ່ງ, ຍ່ອມຈະລະທຳຢ່າງໜຶ່ງ, ຍ່ອມເຮັດໃຫ້ແຈ້ງເຊິ່ງທຳຢ່າງໜຶ່ງ. ເມື່ອເຂົາຮູ້ດ້ວຍປັນຍາອັນຍິ່ງເຊິ່ງທຳຢ່າງໜຶ່ງ, ກຳນົດຮູ້ທຳຢ່າງໜຶ່ງ, ລະທຳຢ່າງໜຶ່ງ, ເຮັດໃຫ້ແຈ້ງເຊິ່ງທຳຢ່າງໜຶ່ງ, ຍ່ອມຈະຖືກຕ້ອງວິມຸດໂດຍຊອບ. ພິກຂຸທັງຫຼາຍ, ການສົນທະນາມີຂໍ້ນີ້ເປັນປະໂຫຍດ, ການປຶກສາຫາລືມີຂໍ້ນີ້ເປັນປະໂຫຍດ, ອຸປະນິດໄສມີຂໍ້ນີ້ເປັນປະໂຫຍດ, ການງ່ຽງໂສຕະລົງຟັງມີຂໍ້ນີ້ເປັນປະໂຫຍດ, ຄືຈິດຫຼຸດພົ້ນເພາະບໍ່ຖືໝັ້ນ. 11. ຫົນທາງເຂົ້າສູ່ວິມຸດຫ້າປະການ. ພິກຂຸທັງຫຼາຍ, ເຫດແຫ່ງວິມຸດຫ້າປະການນີ້ ເຊິ່ງເປັນເຫດໃຫ້ຈິດຂອງພິກຂຸຜູ້ບໍ່ປະໝາດ, ມີຄວາມພຽນ, ມີໃຈເດັດດ່ຽວ ທີ່ຍັງບໍ່ຫຼຸດພົ້ນ ຍ່ອມຫຼຸດພົ້ນ, ອາສະວະທີ່ຍັງບໍ່ສິ້ນ ຍ່ອມເຖິງຄວາມສິ້ນໄປ. ຫຼືເຈົ້າຍ່ອມບັນລຸທຳອັນກະເສມຈາກໂຍຄະຊັ້ນຢ້ຽມ ທີ່ຍັງບໍ່ໄດ້ບັນລຸ. ເຫດແຫ່ງວິມຸດຫ້າປະການນັ້ນເປັນແນວໃດໜໍ? ພິກຂຸທັງຫຼາຍ, ພະສາສະດາ ຫຼືເພື່ອນພົມມະຈາຣີ ຜູ້ຢູ່ໃນຖານະຄູບາງຮູບ ສະແດງທຳແກ່ພິກຂຸໃນທຳວິໄນນີ້, ເຈົ້າຍ່ອມເຂົ້າໃຈອັດຖະ, ເຂົ້າໃຈທຳໃນທຳນັ້ນ, ຕາມທີ່ພະສາສະດາ ຫຼືເພື່ອນພົມມະຈາຣີ ຜູ້ຢູ່ໃນຖານະຄູສະແດງທຳແກ່ເຈົ້າ. ເມື່ອເຈົ້າເຂົ້າໃຈອັດຖະ, ເຂົ້າໃຈທຳ, ຍ່ອມເກີດປາໂມດ. ເມື່ອເກີດປາໂມດແລ້ວຍ່ອມເກີດປີຕິ. ເມື່ອໃຈເກີດປີຕິ, ກາຍຍ່ອມສະຫງົບ. ເມື່ອມີກາຍສະຫງົບແລ້ວ, ຍ່ອມໄດ້ສະເຫວີຍສຸກ. ເມື່ອມີສຸກ, ຈິດຍ່ອມຕັ້ງໝັ້ນ. ພິກຂຸທັງຫຼາຍ, ນີ້ເປັນເຫດແຫ່ງວິມຸດຂໍ້ທີໜຶ່ງ, ເຊິ່ງເປັນເຫດໃຫ້ຈິດຂອງພິກຂຸຜູ້ບໍ່ປະໝາດ, ມີຄວາມພຽນ, ມີໃຈເດັດດ່ຽວ, ທີ່ຍັງບໍ່ຫຼຸດພົ້ນ ຍ່ອມຫຼຸດພົ້ນ, ອາສະວະທີ່ຍັງບໍ່ສິ້ນ ຍ່ອມເຖິງຄວາມສິ້ນໄປ, ຫຼືເຈົ້າຍ່ອມບັນລຸທຳອັນກະເສມຈາກໂຍຄະຊັ້ນຢ້ຽມ ທີ່ຍັງບໍ່ໄດ້ບັນລຸ. ພິກຂຸທັງຫຼາຍ, ອີກປະການໜຶ່ງ, ພະສາສະດາ ຫຼືເພື່ອນພົມມະຈາຣີ ຜູ້ຢູ່ໃນຖານະຄູບາງຮູບ ກໍບໍ່ໄດ້ສະແດງທຳແກ່ພິກຂຸ, ກໍແຕ່ວ່າພິກຂຸຍ່ອມສະແດງທຳເທົ່າທີ່ສະດັບໄດ້ສຶກສາຮ່ຳຮຽນມາ ແກ່ຊົນເຫຼົ່າອື່ນໂດຍພິດສະດານ. ເຈົ້າຍ່ອມເຂົ້າໃຈອັດຖະ ເຂົ້າໃຈທຳ ໃນທຳນັ້ນ ທີ່ພິກຂຸຍ່ອມສະແດງທຳເທົ່າທີ່ໄດ້ສະແດງ ໄດ້ສຶກສາຮ່ຳຮຽນມາ ແກ່ຊົນເຫຼົ່າອື່ນໂດຍພິດສະດານ. ເມື່ອເຈົ້າເຂົ້າໃຈອັດຖະ ເຂົ້າໃຈທຳ ຍ່ອມເກີດປາໂມດ, ເມື່ອເກີດປາໂມດ ຍ່ອມເກີດປີຕິ, ເມື່ອໃຈເກີດປີຕິ ກາຍຍ່ອມສະຫງົບ, ຜູ້ມີກາຍສະຫງົບແລ້ວ ຍ່ອມໄດ້ສະເຫວີຍສຸກ, ຈິດຍ່ອມຕັ້ງໝັ້ນ. ພິກຂຸທັງຫຼາຍ, ນີ້ເປັນເຫດແຫ່ງວິມຸດຂໍ້ທີສອງ ເຊິ່ງເປັນເຫດໃຫ້ຈິດຂອງພິກຂຸຜູ້ບໍ່ປະໝາດ ມີຄວາມພຽນ, ມີໃຈເດັດດ່ຽວ, ທີ່ຍັງບໍ່ຫຼຸດພົ້ນຍ່ອມຫຼຸດພົ້ນ, ອາສະວະທີ່ຍັງບໍ່ສິ້ນຍ່ອມເຖິງຄວາມສິ້ນໄປ, ຫຼືເຈົ້າຍ່ອມບັນລຸທຳອັນກະເສມຈາກໂຍຄະຊັ້ນຢ້ຽມ ທີ່ຍັງບໍ່ໄດ້ບັນລຸ. ພິກຂຸທັງຫຼາຍ, ອີກປະການໜຶ່ງ, ພະສາສະດາ ຫຼືເພື່ອນພົມມະຈາຣີ ຜູ້ຢູ່ໃນຖານະຄູ່ບາງຮູບ ກໍບໍ່ໄດ້ສະແດງທຳແກ່ພິກຂຸ, ແມ່ນພິກຂຸກໍບໍ່ໄດ້ສະແດງທຳເທົ່າທີ່ໄດ້ສະດັບ, ໄດ້ສຶກສາຮ່ຳຮຽນມາ ແກ່ຊົນເຫຼົ່າອື່ນໂດຍພິດສະດານ. ກໍແຕ່ວ່າພິກຂຸຍ່ອມທຳການສາທະຍາຍທຳ ເທົ່າທີ່ໄດ້ສະດັບ, ໄດ້ສຶກສາຮ່ຳຮຽນມາໂດຍພິດສະດານ. ເຈົ້າຍ່ອມເຂົ້າໃຈອັດຖະ, ເຂົ້າໃຈທຳ ໃນທຳນັ້ນ ຕາມທີ່ພິກຂຸສາທະຍາຍເທົ່າທີ່ໄດ້ສະດັບ, ໄດ້ສຶກສາຮ່ຳຮຽນມາໂດຍພິດສະດານ. ເມື່ອເຈົ້າເຂົ້າໃຈອັດຖະ, ເຂົ້າໃຈທຳ, ຍ່ອມເກີດປາໂມດ, ເມື່ອເກີດປາໂມດແລ້ວ ຍ່ອມເກີດປີຕິ, ເມື່ອໃຈເກີດປີຕິ ກາຍຍ່ອມສະຫງົບ, ຜູ້ມີກາຍສະຫງົບແລ້ວ ຍ່ອມໄດ້ສະເຫວີຍສຸກ, ເມື່ອມີສຸກ ຈິດຍ່ອມຕັ້ງໝັ້ນ. ພິກຂຸທັງຫຼາຍ, ນີ້ເປັນເຫດແຫ່ງວິມຸດຂໍ້ທີສາມ ເຊິ່ງເປັນເຫດໃຫ້ຈິດຂອງພິກຂຸຜູ້ບໍ່ປະໝາດ ມີຄວາມພຽນ, ມີໃຈເດັດດ່ຽວ, ທີ່ຍັງບໍ່ຫຼຸດພົ້ນຍ່ອມຫຼຸດພົ້ນ, ອາສະວະທີ່ຍັງບໍ່ສິ້ນຍ່ອມເຖິງຄວາມສິ້ນໄປ, ຫຼືເຈົ້າຍ່ອມບັນລຸທຳອັນກະເສມຈາກໂຍຄະຊັ້ນຢ້ຽມ ທີ່ຍັງບໍ່ໄດ້ບັນລຸ. ພິກຂຸທັງຫຼາຍ, ອີກປະການໜຶ່ງ, ພະສາສະດາ ຫຼືເພື່ອນພົມມະຈາຣີ ຜູ້ຢູ່ໃນຖານະຄູ່ບາງຮູບ ກໍບໍ່ໄດ້ສະແດງທຳແກ່ພິກຂຸ. ພິກຂຸກໍບໍ່ໄດ້ສະແດງທຳເທົ່າທີ່ໄດ້ສະດັບ, ໄດ້ສຶກສາຮ່ຳຮຽນມາ ແກ່ຊົນເຫຼົ່າອື່ນໂດຍພິດສະດານ. ແມ່ນພິກຂຸກໍບໍ່ໄດ້ທຳການສາທະຍາຍເທົ່າທີ່ໄດ້ສະດັບ, ໄດ້ສຶກສາຮ່ຳຮຽນມາໂດຍພິດສະດານ. ກໍແຕ່ວ່າພິກຂຸຍ່ອມຕຶກຕອງໃຄ່ຄວນທຳທີ່ໄດ້ສະດັບ, ທີ່ໄດ້ສຶກສາຮ່ຳຮຽນມາດ້ວຍໃຈ. ເຈົ້າຍ່ອມເຂົ້າໃຈອັດຖະ, ເຂົ້າໃຈທຳ ໃນທຳນັ້ນ ຕາມທີ່ພິກຂຸຕຶກຕອງໃຄ່ຄວນທຳເທົ່າທີ່ໄດ້ສະດັບ, ໄດ້ສຶກສາຮ່ຳຮຽນມາດ້ວຍໃຈ. ເມື່ອເຈົ້າເຂົ້າໃຈອັດຖະ, ເຂົ້າໃຈທຳ, ຍ່ອມເກີດປາໂມດ. ເມື່ອເກີດປາໂມດແລ້ວ ຍ່ອມເກີດປີຕິ. ເມື່ອໃຈເກີດປີຕິ ກາຍຍ່ອມສະຫງົບ. ເມື່ອມີກາຍສະຫງົບແລ້ວ ຍ່ອມສະເຫວີຍສຸກ. ເມື່ອມີສຸກ ຈິດຍ່ອມຕັ້ງໝັ້ນ. ພິກຂຸທັງຫຼາຍ, ນີ້ເປັນເຫດແຫ່ງວິມຸດຂໍ້ທີສີ່ ເຊິ່ງເປັນເຫດໃຫ້ຈິດຂອງພິກຂຸຜູ້ບໍ່ປະໝາດ ມີຄວາມພຽນ, ມີຄວາມເດັດດ່ຽວ, ທີ່ຍັງບໍ່ຫຼຸດພົ້ນຍ່ອມຫຼຸດພົ້ນ, ອາສະວະທີ່ຍັງບໍ່ສິ້ນຍ່ອມເຖິງຄວາມສິ້ນໄປ, ຫຼືເຈົ້າຍ່ອມບັນລຸທຳອັນກະເສມຈາກໂຍຄະຊັ້ນຢ້ຽມ ທີ່ຍັງບໍ່ໄດ້ບັນລຸ. ພິກຂຸທັງຫຼາຍ, ອີກປະການໜຶ່ງ, ພະສາສະດາ ຫຼືເພື່ອນພົມມະຈາຣີ ຜູ້ຢູ່ໃນຖານະຄູ່ບາງຮູບ ກໍບໍ່ໄດ້ສະແດງທຳແກ່ພິກຂຸ, ພິກຂຸກໍບໍ່ໄດ້ສະແດງທຳທີ່ໄດ້ສະດັບ ໄດ້ສຶກສາຮ່ຳຮຽນມາ ແກ່ຊົນເຫຼົ່າອື່ນໂດຍພິດສະດານ, ພິກຂຸກໍບໍ່ໄດ້ທຳການສາທະຍາຍທຳເທົ່າທີ່ໄດ້ສະດັບ ໄດ້ສຶກສາຮ່ຳຮຽນມາໂດຍພິດສະດານ, ແມ່ນພິກຂຸກໍບໍ່ໄດ້ຕຶກຕອງໃຄ່ຄວນທຳເທົ່າທີ່ໄດ້ສະດັບ ໄດ້ສຶກສາຮ່ຳຮຽນມາດ້ວຍໃຈ. ກໍແຕ່ວ່າສະມາທິນິມິດຢ່າງໃດຢ່າງໜຶ່ງ ເຈົ້າຮ່ຳຮຽນມາດ້ວຍດີ ທຳໄວ້ໃນໃຈດ້ວຍດີ ຊົງໄວ້ດ້ວຍດີ ແທງຕະຫຼອດດ້ວຍດີດ້ວຍປັນຍາ ເຈົ້າຍ່ອມເຂົ້າໃຈອັດຖະ ເຂົ້າໃຈທຳໃນທຳນັ້ນ ຕາມທີ່ເຈົ້າຮ່ຳຮຽນສະມາທິນິມິດຢ່າງໃດຢ່າງໜຶ່ງມາດ້ວຍດີ ທຳໄວ້ໃນໃຈດ້ວຍດີ ຊົງໄວ້ດ້ວຍດີ ແທງຕະຫຼອດດ້ວຍດີດ້ວຍປັນຍາ ແມ່ນເຈົ້າເຂົ້າໃຈອັດຖະ ເຂົ້າໃຈທຳ ຍ່ອມເກີດປາໂມດ, ເມື່ອເກີດປາໂມດແລ້ວ ຍ່ອມເກີດປີຕິ, ເມື່ອໃຈເກີດປີຕິ ກາຍຍ່ອມສະຫງົບ, ຜູ້ມີກາຍສະຫງົບແລ້ວ ຍ່ອມໄດ້ສະເຫວີຍສຸກ, ເມື່ອມີສຸກ ຈິດຍ່ອມຕັ້ງໝັ້ນ. ພິກຂຸທັງຫຼາຍ, ນີ້ເປັນເຫດແຫ່ງວິມຸດຂໍ້ທີຫ້າ ເຊິ່ງເປັນເຫດໃຫ້ຈິດຂອງພິກຂຸຜູ້ບໍ່ປະໝາດ ມີຄວາມພຽນ, ມີໃຈເດັດດ່ຽວ ທີ່ຍັງບໍ່ຫຼຸດພົ້ນ ຍ່ອມຫຼຸດພົ້ນ, ອາສະວະທີ່ຍັງບໍ່ສິ້ນ ຍ່ອມເຖິງຄວາມສິ້ນໄປ, ຫຼືເຈົ້າຍ່ອມບັນລຸທຳອັນກະເສມຈາກໂຍຄະຊັ້ນຢ້ຽມ ທີ່ຍັງບໍ່ໄດ້ບັນລຸ. ພິກຂຸທັງຫຼາຍ, ເຫດແຫ່ງວິມຸດຫ້າປະການນີ້ແລ ເຊິ່ງເປັນເຫດໃຫ້ຈິດຂອງພິກຂຸຜູ້ບໍ່ປະໝາດ ມີຄວາມພຽນ, ມີໃຈເດັດດ່ຽວຢູ່ ທີ່ຍັງບໍ່ຫຼຸດພົ້ນ ຍ່ອມຫຼຸດພົ້ນ, ອາສະວະທີ່ຍັງບໍ່ສິ້ນ ຍ່ອມເຖິງຄວາມສິ້ນໄປ, ຫຼືເຈົ້າຍ່ອມບັນລຸທຳອັນກະເສມຈາກໂຍຄະຊັ້ນຢ້ຽມ ທີ່ຍັງບໍ່ໄດ້ບັນລຸ. 12. ການຟັງນີ້ຍອດຢ້ຽມກວ່າການຟັງທັງຫຼາຍ. ພິກຂຸທັງຫຼາຍ, ກໍສະວະນານຸດສະຕະລິຍະເປັນແນວໃດໜໍ? ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ຍ່ອມເປັນໄປເພື່ອຟັງສຽງກອງແດ່, ສຽງພິນແດ່, ສຽງຂັບລຳແດ່ ຫຼືສຽງສູງໆ ຕ່ຳໆ, ຍ່ອມໄປເພື່ອຟັງທຳມະເທດສະໜາຂອງສະມະນະ ຫຼືພາມຜູ້ເຫັນຜິດ, ຜູ້ປະຕິບັດຜິດ. ພິກຂຸທັງຫຼາຍ, ການຟັງນີ້ມີຢູ່, ເຮົາບໍ່ກ່າວວ່າບໍ່ມີ. ກໍແຕ່ວ່າການຟັງນີ້ເປັນກິດຊົ່ວ, ເປັນກິດຂອງຊາວບ້ານ, ເປັນຂອງປຸຖຸຊົນ, ບໍ່ປະເສີດ, ບໍ່ປະກອບດ້ວຍປະໂຫຍດ, ບໍ່ເປັນໄປເພື່ອຄວາມບໍ່ໜ່າຍ, ເພື່ອຄາຍກຳໜັດ, ເພື່ອດັບ, ເພື່ອສະຫງົບລະງັບ, ເພື່ອຮູ້ຍິ່ງ, ເພື່ອຕັດສະຮູ້, ເພື່ອນິບພານ. ພິກຂຸທັງຫຼາຍ, ສ່ວນຜູ້ໃດມີສັດທາຕັ້ງໝັ້ນ, ມີຄວາມຮັກຕັ້ງໝັ້ນ, ມີສັດທາບໍ່ຫວັ່ນໄຫວ, ມີຄວາມເຫຼື້ອມໃສຍິ່ງ, ຍ່ອມໄປຟັງທຳມະຂອງຕະຖາຄົດ ຫຼືສາວົກຂອງຕະຖາຄົດ. ການຟັງນີ້ຍອດຢ້ຽມກວ່າການຟັງທັງຫຼາຍ. ຍ່ອມເປັນໄປເພື່ອຄວາມບໍລິສຸດແຫ່ງສັດທັງຫຼາຍ, ເພື່ອຄວາມລ່ວງຄວາມໂສກ ແລະຄວາມພິໄລລຳພັນ, ເພື່ອຄວາມດັບສູນແຫ່ງທຸກ ແລະໂທມະນັດ, ເພື່ອບັນລຸຍາຍະທຳ, ເພື່ອເຮັດໃຫ້ແຈ້ງເຊິ່ງນິບພານ. ພິກຂຸທັງຫຼາຍ, ຂໍ້ທີ່ບຸກຄົນມີສັດທາຕັ້ງໝັ້ນ, ມີຄວາມຮັກຕັ້ງໝັ້ນ, ມີສັດທາບໍ່ຫວັ່ນໄຫວ, ມີຄວາມເຫຼື້ອມໃສຍິ່ງ, ຍ່ອມໄປຟັງທຳຂອງຕະຖາຄົດ ຫຼືສາວົກຂອງຕະຖາຄົດ, ນີ້ເຮົາກ່າວວ່າ ສະວະນານຸດສະຕະລິຍະ. ກໍທັດສະນານຸດສະຕະລິຍະ, ສະວະນານຸດສະຕະລິຍະ ເປັນຢ່າງນີ້ແລ. 13. ຕັ້ງໃຈໃສ່ໃຈຟັງທຳ. ພິກຂຸທັງຫຼາຍ, ສະໄໝໃດອະລິຍະສາວົກຕັ້ງໃຈໃສ່ໃຈລວມເຂົ້າໄວ້ດ້ວຍໃຈທັງໝົດ, ງ່ຽງໂສຕະລົງຟັງ, ສະໄໝນັ້ນນິວອນຫ້າຍ່ອມບໍ່ມີແກ່ເຈົ້າ, ໂພດຊົງເຈັດຍ່ອມເຖິງຄວາມຈະເລີນບໍລິບູນ. ກົດອິດຖະປັດຈະຍະຕາ ຫົວໃຈປະຕິດຈະສະມຸບາດ. ອິມັດສະມິງ ສະຕິ ອິທັງ ໂຫຕິ ເມື່ອສິ່ງນີ້ມີ ສິ່ງນີ້ຍ່ອມມີ. ອິມັດສຸປາທາ ອິທັງ ອຸປັດສະຕິ ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ອິມັດສະມິງ ອະສະຕິ ອິທັງ ນະ ໂຫຕິ ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ. ອິມັດສະ ນິໂຣທາ ອິທັງ ນິລຸດສະຕິ ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ຕະຖາຄະເຕ ເອກັນຕະຄະໂຕ ອະພິປະສັນໂນ ເຫຼື້ອມໃສຢ່າງຍິ່ງໃນຕະຖາຄົດ ເຖິງທີ່ສຸດໂດຍສ່ວນດຽວ. ຂໍອະນຸໂມທະນາບຸນນຳພຸດທະບໍລິສັດທັງຫຼາຍ, ພິກຂຸ ພິກຂຸນີ ອຸບາສົກ ອຸບາສິກາ ຜູ້ທີ່ມີສັດທາຕໍ່ຄຳສອນຂອງພະຕະຖາຄົດ ອະລະຫັນຕະສຳມາສຳພຸດທະ ເຊິ່ງເປັນຄູ່ຂອງເທວະດາ ແລະ ມະນຸດທັງຫຼາຍ. ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ເຖິງຄວາມຈະເລີນ, ບໍ່ເຖິງຄວາມເສື່ອມ, ເຖິງຄວາມຈະເລີນຢ່າງດຽວ, ບໍ່ເຖິງຄວາມເສື່ອມ. ຂໍໃຫ້ທຸກຄົນໄດ້ມັກຜົນນິບພານໃນອະນາຄົດຕະການທຸກຕົນທຸກຄົນດ້ວຍເທີ້ນ.